ສະບາຍດີພີ່ນ້ອງ, ມື້ນີ້ມາພົບມາພໍ້ກັນເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ມື້ນີ້ພາພີ່ນ້ອງມາຕົ້ມຊົ່ວໜອງຄວາຍເນາະ, ມາເຮັດຕົ້ມຊົ່ວໜອງຄວາຍໃຫ້ກິນແຊບໆ ພີ່ນ້ອງ. ຄາດຊິໂຊກຊິໝານບໍ່ໄດ້ຍາກພີ່ນ້ອງ. ໄປຫາປູຫາປາກໍໄປເຫັນຄວາຍເກີດລູກເນາະ, ກໍເລີຍໄດ້ໜອງຄວາຍມາຕົ້ມກິນຊ້ຳພີ່ນ້ອງ, ກໍເລີຍບໍ່ໄດ້ໄປຫາປາຊ້ຳພີ່ນ້ອງ. ບາດຊິຫວານປາກ ລາບປາກບໍ່ໄດ້ຍາກພີ່ນ້ອງເນາະ. ຕົ້ມແຊບໆ ໝາກກະສາໃຫຍ່ໆ ພີ່ນ້ອງ ເຫັນບໍ່? ໂທ້ ໃສ່ລົດຈັດໆ ໜ້ອຍໜຶ່ງ ຊິເຜັດໆ ໜ້ອຍໜຶ່ງພີ່ນ້ອງ. ບໍ່ຮູ້ວ່າຜູ້ໃດເຄີຍກິນບໍ່ເນາະ, ຜູ້ໃດບໍ່ເຄີຍກິນກໍຂໍໂທດຂໍອະໄພເນາະ. ບາງຄົນອາດຈະບໍ່ເຄີຍກິນ ແລະ ຊິບໍ່ຢາກເນາະ. ແຕ່ວ່າໜອງງົວໜອງຄວາຍເຮົາຕ້ອງລ້າງສະອາດພີ່ນ້ອງ, ລ້າງຫຼາຍໆນ້ຳເນາະ, ມັນຕົກລົງດິນຕົກອັນນີ້ ເຮົາຕ້ອງລ້າງດີໆ ບໍ່ໃຫ້ມັນແຫຍະເນາະ. ເອົາມາຕົ້ມໃສ່ເຄື່ອງຫອມເນາະ, ສິງໄຄ ຂ່າ ໝົກຫົວ ຜັກບົ່ວ ຜັກທຽມ ທຸບໃສ່ ຕຳໃສ່ເນາະ ໃຫ້ມັນຫອມໆ. ໃສ່ສົ້ມ ສົ້ມໆ ເດີພີ່ນ້ອງເດີ, ປາສົ້ມບໍ່ໄດ້ ຕົ້ມຊົ່ວນີ້ເນາະ. ບໍ່ ນ້ຳເດືອດເລີຍ ເຮົາກໍຕ້ອງໃສ່ລົງໄປເນາະ. ຕອນບໍ່ທັນສຸກ ຕອນມັນຍັງດິບ ເບິ່ງຄືບໍ່ເປັນຕາຢາກພີ່ນ້ອງ, ແຕ່ບາດມັນສຸກ ມັນປຸງແຕ່ງຮຽບຮ້ອຍ ປາທິໂທພີ່ນ້ອງ ຍາດກັນເນາະ. ລາຄາບໍ່ແພງພີ່ນ້ອງ ໜອງງົວໜອງຄວາຍ ບັກແຊບໆ ຕົ້ມເປື່ອຍໆ ຈົນຫຍ້ຳປອດໆໆໆ ພ້ອຍໆ ພຸ້ນແຫຼະພີ່ນ້ອງ. ຈັ່ງເຮົາເອົາມາຊອຍ ມາຊອຍດີໆ ແລ້ວກໍກຽມຫອມກຽມຫຍັງເນາະ ເຮັດຊົ່ວ. ຫອມກໍຂາດບໍ່ໄດ້ແມ່ນຜັກແພ້ວເນາະພີ່ນ້ອງ. ເຫັນບໍ່ ມັນເລີ່ມສຸກແລ້ວ ເລີ່ມຈະເປື່ອຍແລ້ວພີ່ນ້ອງ. ໃກ້ຊິໄດ້ເອົາອອກມາຊອຍແລ້ວເດ້ພີ່ນ້ອງ. ເຫັນບໍ່ ໝາກກະສາບັກໃຫຍ່ ເຮົາບໍ່ທັນຕັດເນາະພີ່ນ້ອງ, ບໍ່ທັນຕັດມັນກໍຈະຕັກໃຫ້ເບິ່ງຍາກ. ຫຼັງຈາກເຮົາຕົ້ມສຸກຮຽບຮ້ອຍ ເປື່ອຍຮຽບຮ້ອຍ ເຮົາມາຊອຍເນາະ. ເວົ້າຄືນອີກພີ່ນ້ອງ, ຊົ່ວນີ້ເຮົາຂາດບໍ່ໄດ້ແມ່ນຜັກແພ້ວ, ຜັກແພ້ວ ຫອມເປເນາະ. ພວກຜັກແພ້ວ ຜັກຫອມເປນີ້ຂາດບໍ່ໄດ້ແທ້ໆ. ໃສ່ ໂອ້ ເຂົ້າກັນອຳລຳຄັກປານຫຍັງພີ່ນ້ອງ, ຕົ້ມຊົ່ວໜອງຄວາຍ. ຄັນໄດ້ກິນແລ້ວ ພໍຢາກໄປຫາມາຕື່ມ ຫຼືຢາກໄປຊອກຊື້ມາກິນຕື່ມພຸ້ນແຫຼະພີ່ນ້ອງ, ຄັນໄດ້ເຮັດກິນເນາະ. ຄວາມສະອາດ ຄວາມອັນນັ້ນຕ້ອງເປັນເລີດເດີພີ່ນ້ອງ. ເຫັນບໍ່ ໃສ່ເຂົ້າຂົ້ວ ໃສ່ເຜັດຜົງ ໃສ່ຫອມເຂົ້າໄປແລ້ວ ບາດນີ້ສີສັນມັນເລີ່ມປ່ຽນເນາະ, ສົ້ມໆ ຫູກນ້ຳ. ໂອ້ຍ ມັນກໍບໍ່ເທົ່ານັ້ນເດີພີ່ນ້ອງ, ອາຫານອີສານບ້ານນາເຮົາ. ໃຜເຄີຍກິນກໍຫ້ວຍຕິດໃຈແຫຼະ, ເຄີຍກິນມັນກໍຫ້ວຍຢາກເຫັນແລ້ວ ອົດໃຈບໍ່ໄດ້ເລີຍ. ຄັນຕອນບໍ່ທັນສຸກ ໃຜກໍບໍ່ຢາກດອກ, ຂີ້ຄ້ານຮອດລ້າງ ຂີ້ຄ້ານຮອດຂົ້ວ. ບາດມັນສຸກເປັນແນວນີ້ແລ້ວ ໂອ້ ຫອມເຂົ້າຂົ້ວ ຫອມ ຫອມ ເຄື່ອງຫອມເນາະພີ່ນ້ອງ, ບັກແຊບໆ ນະຕິ. ອາຫານຫ້ອງອາຫານຈົນບໍ່ໄດ້ໄປໃກ້ເນາະ, ຈົນບໍ່ໄດ້ເອົາຫຍັງ ເອົາແຕ່ເຂົ້າໂລເລີຍພີ່ນ້ອງ ມາກິນກັບເນາະ. ເຮັດແຈ່ວສົ້ມແຊບໆ. ມາເດີພີ່ນ້ອງ ມາເດີ ມາກິນນຳກັນ. ປາທິໂທ ຕັກຊຸດດຽວກ້ຽງຕັບໂລດແຫຼະ, ຄົນຫ້າຫົກຄົນ ຄົນລະຖ້ວຍໂລດແຫຼະພີ່ນ້ອງ, ຕັກສອງຖ້ວຍໃຫຍ່ ຍາດກັນກິນເລີຍ. ແຊບໆ ພີ່ນ້ອງ ມາ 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 ມາ. ໂອ້ ຄັກອີ່ຫຼີ, ແຕ່ວ່າຕອນກິນບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງເນາະ, ບໍ່ມີຂາຕັ້ງກ້ອງ ບໍ່ໄດ້ເອົາຂາຕັ້ງກ້ອງມາ, ກໍເລີຍຖ່າຍໃຫ້ເບິ່ງຕອນເຮັດກິນເອົາ. ກັບຕອນແຕ່ງກິນເພິ່ນບໍ່ໄດ້ໃຊ້ໄມພີ່ນ້ອງ, ສຽງລົບກວນຫຼາຍ ກໍເລີຍເຮັດກິນແລ້ວ ເອົາມາຕັດຕໍ່ຄລິບ ຈັ່ງມາໃຊ້ໄມເອົາ ພາກນຳຫຼັງເດີພີ່ນ້ອງເດີເນາະ. ມັນບໍ່ໄດ້ສົດປານໃດ ເພາະວ່າເວລາຊິກຽມເຮັດຄລິບມັນກໍບໍ່ມີປານໃດພີ່ນ້ອງ, ເທິງເຮັດວຽກ ເທິງຍາດເວລາມາແຕ່ງກິນນຳເນາະ, ຍາດເວລາມາແຕ່ງກິນ ສວຍໂອກາດ. ເອົາ ຕັກເລີຍພີ່ນ້ອງ ເຫັນບໍ່? ໃສ່ຖ້ວຍບັກໃຫຍ່ເລີຍ ໃສ່ສອງຖ້ວຍບັກໃຫຍ່ໆ ພີ່ນ້ອງ. ເຫັນແລ້ວນ້ຳລາຍແຕກເລີຍ ຢາກອີກແລ້ວພີ່ນ້ອງ ຢາກໄປຫານ້ອງຄວາຍມາກິນອີກແລ້ວ ແຕ່ວ່າໂອກາດຊິຫາບໍ່ມີ. ໂອເຄພີ່ນ້ອງ ເຈີກັນຄລິບໜ້າເດີ ບາຍບາຍພີ່ນ້ອງ.